ສະບາຍດີທຸກຄົນເນາະ, ມື້ນີ້ເຮົາຊິມາເຮັດໄກ່ແດດດຽວ ເນື້ອໄກ່ ປີ້ງໆ ປະມານໄດ້ກະຊາມໜຶ່ງ ມາເຮັດກັນເລີຍ. ໂກໂກ້ ເອີຍ ນອນຕາກແດດ ມື້ຄືນນີ້ມັນໜາວ. ຕອນນີ້ແມ່ນເວລາ 12:00 ໄດ້ເວລາປິດໄຟ ປິດໄຟຄືໄກ່ນອນ. ນີ້ຄືສະວິດປິດໄຟ. ດຽວເຮົາຊິໃຫ້ເບິ່ງໄກ່ກ່ອນເນາະ. ໂອ້ ມັນທັບມື. ນີ້ ນີ້ແມ່ນໄກ່ເນື້ອ. ປິດໄຟ. ມືດຕື້ ເຮົາຊິໄປເຮັດໄກ່ແດດດຽວຕໍ່ ໄປກັນເລີຍ. ຕອນນີ້ເຮົາກະປາດເສັດແລ້ວ ນີ້ ຕອນປະມານນີ້ ນີ້ ນີ້ ດຽວເຮົາຊິໄປເຮັດເຄື່ອງປຸງຕໍ່ ເຄື່ອງເທດໃສ່ອັນນີ້. ກ່ອນອື່ນກະເທໃສ່ນີ້ກ່ອນ. ໂອ້ຍ ເຫມາແລ້ວເນາະ ຕົກຊ້ຳ. ກ່ອນອື່ນກະຕ້ອງມີຄົກກັບສາກ. ເຄື່ອງປຸງກະມີຜັກທຽມ ໃສ່ແບບນີ້ໂລດເນາະ ເພາະວ່າໂຫມັນນ້ອຍ ແກະເປີກອອກກະພຸ້ນແຫຼະ ຄ່ຳພຸ້ນແຫຼະ ຍັງແລ້ວກະ. ຜັກທຽມປະມານ 2 ກຳ ເພາະວ່າໄກ່ເຮົາຫຼາຍ. ຕໍ່ໄປກະ ອັນນີ້ຄືຂະໜໍ່ ປະມານສອງໂບງ ສາມໂບງ. ອັນນີ້ແມ່ນນ້ຳຕານ ໃສ່ນ້ຳຕານອີກ ນ້ຳຕານໂບງໜຶ່ງກະພໍລະ. ອັນນີ້ແມ່ນອາຢິໂນໂມໂຕະ ຜົງນົວ ແປ້ງນົວຫັ້ນລະ ປະມານສອງໂບງ. ເອົາໄປຊອຍກ່ອນເດີ. ນີ້ຊອຍຮຽບຮ້ອຍ ເຄີຂະໜາດ ປາດມືກະ ວິວາກັນຍາມໜາວ ເຂດຈົນເຮົາໄດ້ລະ. ນີ້ ໄປຕຳກ່ອນ. ເຮົາຕຳແລະເປັນທີ່ຮຽບຮ້ອຍແລ້ວ. ຕໍ່ໄປກະເຮົາຊິເອົາເຄື່ອງປຸງນີ້ມາເຊີໄກ່ນີ້. ຕອນນີ້ເຊີລອງມືກ່ອນ. ເນຍ ຮ້ອຍ. ເຄື່ອງປຸງຈັກພໍບໍ່ພໍເນາະ. ທາງອື່ນຈັກເຮັດແບບເລີດເນາະ ຈັກເຊີທີ່ເລີແດ່. ອັນນີ້ມີເຄື່ອງປຸງມີແຕ່ສ່ຳນີ້ແຫຼະ. ເສັດຮຽບຮ້ອຍ. ຕໍ່ໄປກະເຮົາເອົາໄປຕາກແດດ ຕາກແດດປະມານສອງມື້ ສອງແດດນີ້ແຫຼະ. ເຮັດໄກ່ແດດດຽວ ບໍ່ແມ່ນໄກ່ແດດດຽວເດີ ໄກ່ສອງແດດ. ດຽວເຮົາຊິພາໄປເບິ່ງໄກ່ໂຕທີ່ເຮົາເຮັດມື້ນັ້ນ. ມື້ນັ້ນເຮັດແລ້ວບໍ່ໄດ້ຖ່າຍໃຫ້ເບິ່ງດອກ. ອັນນີ້ສອງແດດມື້ນີ້ແຫຼະ ແຕ່ວ່າມັນແຫ້ງແລ້ວ. ລົມພັດແດ່ ທັງໜາວແດ່ ທັງລົມພັດແດ່ ມັນກະເລີຍແຫ້ງໄວ ທັງແດດອອກນຳ. ດຽວເກັບໂຕນີ້ ແລ້ວກະເອົາໂຕນັ້ນມາຕາກແທນ. ກໍເຮົາຮື້ມາແລ້ວ ຕະບ່ອນຕາກເມື່ອກີ້ນີ້ ໄດ້ປະມານນີ້ລະ ກະຊາມໜຶ່ງ. ຕໍ່ໄປກໍເຮົາເອົາຕົວທີ່ເຮົາເຮັດເມື່ອກີ້ນີ້ເອົາໄປຕາກແທນ. ອັນນີ້ກໍເອົາໃສ່ຖົງ ແລ້ວກໍໄປໄວ້ຕູ້ເຢັນ. ໂຕນີ້ແມ່ນເຮົາເຮັດຕັ້ງແຕ່ມື້ນັ້ນ ສອງສາມມື້ຫຼັງ. ຈາກນີ້ເຮົາຊິໃສ່ຖົງແບບນີ້ລະ ອັນນີ້ກໍໃສ່ຕື່ມອີກ ມັນນ້ອຍ. ນີ້ ນີ້ເລີຍ. ຄັນມັນເຫຼືອກິນກະໜ້າຈະເຫຼືອຢູ່ແລ້ວແຫຼະ ເພາະວ່າເຮັດໄວ້ຫຼາຍ. ຄັນໄດ້ກັບເມືອບ້ານກະເອົາອັນນີ້ເມືອ ເອົາເມືອນຳ ເອົາເມືອໃຫ້ພໍ່ແມ່ ເມືອໃຫ້ຫຼານ. ເຮັດໄວ້ປະມານນີ້ແຫຼະ. ເຮັດປະມານນີ້ ແລ້ວກະມັດຢາງກະຕິວໄວ້ ຢາງກະຕິວໄວ້. ນີ້ເນາະ ໄດ້ສອງຖົງ ຖົງໜຶ່ງກັບເຄິ່ງ. ຕົວນີ້ແມ່ນຕັ້ງແຕ່ມື້ນັ້ນ ເອົາໃສ່ຖົງແລ້ວເອົາຕູ້ເຢັນໄວ້. ນີ້ ຕົວນັ້ນກໍໜ້າຈະໄດ້ຫຼາຍຖົງເຕີບ. ດຽວພາໄປຕາກຕົວນັ້ນຕໍ່. ນີ້ເອົາໄປຕາກຕົວນີ້ລະ. ເຮົາຕາກເປັນທີ່ລຽບຮ້ອຍແລ້ວ. ຈົບຄລິບ. ຂອບໃຈທີ່ເບິ່ງແຕ່ຕົ້ນຈົນຈົບເດີ້.